ເອົາແລະ ເອົາລະ ພີ່ນ້ອງເອີຍ ເອົາລະ. ແຕ່ລະມື້ແຕ່ລະວັນເຫັນແຕ່ພວກເຫຼົ່ານອກເຂົາຖຽງກັນເນາະ ເຂົາຖຽງກັນ ເຂົາທ້າຊົກກັນນະດຽວນີ້ນະ. ເພາະວ່າມີຈຳນວນໜຶ່ງນະພີ່ນ້ອງ ຄົນເຫຼົ່ານອກທີ່ຍັງຍຶດຕິດ ແລ້ວກໍຍັງຮັກລະບອບເກົ່າ ຄືລະບອບພວກຊ້າງສາມຫົວເນາະ ລະບອບພວກຊ້າງສາມຫົວ ແຕ່ລະມື້ອອກມາເຫົ່າ ອອກມາຄິດຕົວະ ອອກມາບິດເບືອນຄວາມຈິງເນາະ. ແຕ່ວ່າກໍມີຄົນເຫຼົ່ານອກ ທີ່ແຕ່ກ່ອນເຂົາກໍເຄີຍຢູ່ຊ້າງສາມຫົວ ແຕ່ວ່າເຂົາເຫັນໄດ້ ເຂົາເບື່ອໜ່າຍ ເບື່ອໜ່າຍຕໍ່ເຈົ້ານາຍຂອງເຂົາຫັ້ນແຫຼະ ທີ່ເວົ້າບໍ່ມີຄວາມຈິງເນາະ ມີແຕ່ຂີ້ຕົວະຂີ້ຕົ້ມ ເຂົາເຈົ້າເລີຍເບື່ອໜ່າຍ. ບັດນີ້ພວກນີ້ອອກມາເຫົ່າເທື່ອໃດ ເຂົາກໍມາຕ້ານບັດນັ້ນ. ຈຳເປັນ ທັງສອງ ມັນໄດ້ແບ່ງອອກເປັນສອງຝັ່ງເລີຍນະ ບັດນີ້ພີ່ນ້ອງ ສອງຝັ່ງເນາະ. ຝັ່ງໜຶ່ງຄືພວກຍຶດຕິດກັບລະບອບເກົ່າ ແລະ ພວກທີສອງນີ້ ເຂົາຫັນມາຮັກຊາດຕົວເອງແລ້ວ ບັດນີ້ຮັກປະເທດຕົວເອງ ກໍເລີຍມີສອງຂົ້ວຂັດແຍ່ງກັນພີ່ນ້ອງ. ແຕ່ວ່າຍ້ອນວ່າຂັດແຍ່ງກັນແຕ່ລະມື້ຫັ້ນນະ ພວກຊ້າງສາມຫົວກໍເລີຍຢາກທ້າຊົກກັບໄອ້ໂຕລໍ. ສະນັ້ນມື້ນີ້ໄອ້ໂຕລໍອອກມາປະກາດຊົກເລີຍເນາະ ກັບທ້າວເທບໂຍ ວ່າມັນຈະມີຄວາມສາມາດມາຊົກກັບໄອ້ໂຕລໍໄດ້ບໍ່? ວາງເງິນເລີຍເນາະ 10 ພັນບໍ່ເອົາ ປະມານ 40 50 ພັນໂດລາພີ່ນ້ອງ ກ້າຊົກບໍ່ກັບໄອ້ໂຕລໍເນາະ? ໃຫ້ພີ່ນ້ອງໄດ້ຮັບຊົມວ່າ ໄອ້ໂຕລໍເພິ່ນທ້າຊົກແນວໃດກັບທ້າວເທບໂຍ ທ້າວເທບໂຍຈະມີຄວາມສາມາດມາຊົກກັບໄອ້ໂຕລໍໄດ້ບໍ່ເນາະ? ເອົາເບິ່ງຄລິບກັນເລີຍພີ່ນ້ອງ. ສະບາຍດີ ສະບາຍດີຕອນເຊົ້າ ຕອນນີ້ 7 ໂມງ 25 ນາທີ. ໂອເຄ ໂດນຫຼາຍລະ ບໍ່ໄດ້ເວົ້າເຖິງບັກເທບໂຍນະ. ມື້ນີ້ຕຸເລາະຊິມາຂໍຕອບບັກເທບໂຍ ທີ່ມັນອ້າງວ່າຕຸເລາະນີ້ທ້າຕົບທ້າຕີ. ຖ້າວ່າຕຸເລາະນີ້ຢາກຕົບຢາກຕີກັບມັນ ໃຫ້ໄປຫາມັນຢູ່ຄານາດາວ່າຊັ້ນ. ເອົາລະ ມື້ນີ້ນີ້ ຍ່າງຕອນເຊົ້າໆ ຍ່າງຕອນເຊົ້າໆ ເອົາໝວກໄວ້ບ່ອນໜຶ່ງນະ. ອັນນີ້ຂອງແທ້ຂອງຈິງວະນີ້. ຕຸເລາະຊິມາຕອບໃຫ້ມັນວ່າ ບໍ່ມີຄວາມຈິງ ຕຸເລາະບໍ່ໄດ້ທ້າຕົບທ້າຕີ ແຕ່ວ່າໂຕສ້າງເລື່ອງຂຶ້ນມາ ມັນບໍ່ຕ່າງຫຍັງກັບຊີວະປະຫວັດຂອງໂຕ ທີ່ຕົວະຍົວະຫຼອກລວງນະ ໂຕເອງເປັນຄົນບໍ່ດີ ຊິມາກ່າວຫາໃສ່ຮ້າຍປ້າຍສີວ່າຕຸເລາະນີ້ທ້າຕົບທ້າຕີນຳໂຕ. ແຕ່ສິ່ງທີ່ໂຕມາຕົວະຍົວະຫຼອກລວງສັງຄົມອອນລາຍ ໂຕນີ້ເປັນຄວາມຈິງ. ລົດກໍບໍ່ແມ່ນຂອງໂຕ, ເຮືອນກໍບໍ່ແມ່ນຂອງໂຕ. ການທີ່ໂຕໄປຫຼິ້ນການພະນັນ, ການພະນັນແບບເອົາເງິນໃສ່ສະລັອດມາຊີນ ແລ້ວໄປດຶງໄປກົດຫັ້ນນະ, ອັນນັ້ນເຂົາເອີ້ນວ່າພວກປັນຍາອ່ອນ. ເຂົ້າໃຈບໍ່? ໄດ້ເງິນສ່ຳນັ້ນໃຫ້ມາອວດ, ແຕ່ວ່າທີ່ແນ່ໆ ມື້ໂຕໄປລໍຖ້າຄາສິໂນເປີດ, ໂຕຈັບກະແຈຫັ້ນນະ ເປັນກະແຈລົດຮອນດ້າ, ແຕ່ວ່າລົດທີ່ໂຕເວົ້າວ່າ 70 ກວ່າພັນຫັ້ນ ໂຕນັ້ນຫັ້ນແມ່ນລົດຮອນແດ້ ກຸນແຈຂອງມັນຕ່າງນະ. ເຮົາມີຂໍ້ມູນທັງໝົດ ໂອເຄ, ແຕ່ເຮົາບໍ່ມີເວລາທີ່ວ່າເຮົາຊິມາເອົາຫຼັກຖານ ຫຼືວ່າເອົາຮູບຫັ້ນນະ ມາໂຊໃຫ້ໂຕວ່າຄວາມແຕກຕ່າງ ລົດທີ່ໂຕຂັບ ກັບລົດທີ່ໂຕບອກໃຫ້ສັງຄົມອອນລາຍ ຕົ້ນຕໍແມ່ນຄົນຕິດຕາມໂຕຫັ້ນນະ ມັນຕ່າງ ມັນບໍ່ແມ່ນນະ. ເທບໂຍ ຂວດຂີ້ຫູລະຟັງນະ ຂວດຂີ້ຫູລະຟັງ ຈຶ່ງເຂົ້າໃຈພາສາລາວ. ອັນນີ້ຕຸເລາະເວົ້າພາສາລາວ ກູຊິເຕົ້າໄຫລູມົງໂຈກໍຕຸນເຈມົນໄດກໍ ນີ້ແມ່ນພາສາມົ້ງ ແຕ່ມຶງບໍ່ຮູ້ ຄັນກູເວົ້າພາສາກູນະ ເພາະວ່າມຶງໂງ່ ເຂົ້າໃຈບໍ່? ກູເວົ້າພາສາລາວ ພາສາປະເທດລາວ ໂອເຄ. ກູວ່າແບບນີ້ ຖ້າມຶງຊິທ້າຕົບຕີກັບຄົນແກ່ອາຍຸ 60 ປີນີ້ນະ ກູຮູ້ວ່າມຶງຊະນະນະ. ແຕ່ວ່າຖ້າມຶງຊິຕົບຕີແທ້ໆ ມຶງຄິດວ່າມຶງຫັ້ນນະເກັ່ງ ກູຊິຈັດໃຫ້ ກູຊິຈັດໃຫ້ປີນີ້ ບຸນປີໃໝ່ກິນຈຽງມົ້ງ ຢູ່ເມືອງເຟຣສໂນ ຄາລິຟໍເນຍ ທີ່ເປັນບຸນປີໃໝ່ມົ້ງໃຫຍ່ທີ່ສຸດໃນປະເທດສະຫະລັດອາເມລິກາ. ມຶງຮູ້ບໍ່ວ່າຜູ້ຈັດງານຢູ່ເຟຣສໂນເປັນອ້າຍຮັກຂອງກູນີ້ ກູລົມນຳເພິ່ນຮຽບຮ້ອຍລະ. ຖ້າມຶງຊິຕີ 10 ພັນມັນໜ້ອຍໂພດ ເພາະມຶງບິນມາຈາກຄານາດາເນາະ. ເອົາ 50 ພັນນະ. ມຶງຕຽມຕົວພາຍໃນອາທິດໜຶ່ງຕອບຄືນນະ ຕອບຄືນໃຫ້ສັງຄົມວ່າມຶງພ້ອມຊິມາ 50 ພັນ ເພາະວ່າທາງຄະນະທີ່ຈັດງານບຸນປີໃໝ່ນີ້ນີ້ແມ່ນເດືອນ 12 ທ້າຍຂອງເດືອນ 12 ແມ່ນເຂົາເຮັດຕອນຄຣິສມາດ ຄືຊິແມ່ນວັນທີ 25 ປະມານນີ້ລະນະ. ມຶງກະກຽມ ມຶງຕອບໃຫ້ສັງຄົມຂອງມຶງ ຄົນຂອງມຶງວ່າ ມຶງນີ້ແຂງແຮງ ໂອ້ ກະໂດດ ໂອ້ ຊົກຕົບຕີອີກ. ກູຊິບອກໃຫ້ມຶງ ມີຫຼາຍຄົນທີ່ເປັນຄົນລາວນີ້ນະ ລາວລຸ່ມເຮົານີ້ນະ ຖືກຄົນມົ້ງຕີໝອບແລ້ວ. ມຶງເປັນຄົນຕໍ່ໄປນະ. ກູນີ້ແກ່ແລ້ວ ມຶງ 40 ກູ 60 ກູເປັນພໍ່ມຶງໄດ້ ຄືກູວ່າຫັ້ນນະ. ກູຊິຫາອາຍຸເທົ່າກັບມຶງ ນ້ຳໜັກເທົ່າກັບມຶງ ສູງເທົ່າກັບມຶງ. ຖ້າມຶງຊິເອົາລຸ້ນຂອງກູນະ ກໍມີຄືກັນ ກໍມີຄືກັນ ແຕ່ເຂົາເປັນອາຈານນະມຶງ. ມຶງກໍຄືຊິ ຄືບັກກາສີ ລັດຕະນະກອນ ອັນນາຍພົນດີມາຟີ ອັນລາວຫັ້ນຕິ. ໂຕເອງບໍ່ແມ່ນມາສເຕີກັງຟູ ແຕ່ມາສະແດງຕົວວ່າໂຕເອງຫັ້ນເປັນມາສເຕີກັງຟູ. ເອົາ ມຶງຕອບພາຍໃນອາທິດໜຶ່ງ ເພາະວ່າຈາກນີ້ໄປຮອດເວລານັ້ນ ຈຶ່ງຈັດເວທີໃຫ້ມຶງໄດ້. ກູຊິໃຫ້ມຶງໄດ້ຊິມລົດວ່າ ຄົນທະເຍີທະຍານ ຄົນຄືມຶງນີ້ນະ ໜ້າຊິແຕກແນວໃດນະ. ເອົາ ຕອບກູເດີ ພາຍໃນອາທິດໜຶ່ງ. ອ້າຍຕຸລໍລາວເວົ້າວ່າ ທ້າວເທບໂຍຫັ້ນນະ ຖ້າວ່າເຮືອນເປັນຂອງຕົວເອງເນາະ ກັບລົດເປັນຂອງຕົວເອງ ທີ່ຕົວເອງຫັ້ນນະ ເອົາມາອ້າງ ເອົາມາອວດຕໍ່ອັນນະ ຊາວລາວຫັ້ນນະ ໃຫ້ມາກວດເບິ່ງວ່າແມ່ນອອກຊື່ເຈົ້າແທ້ບໍ່? ລົດຫັ້ນອອກ ທະບຽນອອກຊື່ທ້າວເທບໂຍແທ້ບໍ່? ເຮືອນອອກຊື່ທ້າວເທບໂຍແທ້ບໍ່? ຖ້າວ່າອອກຊື່ຂອງທ້າວເທບໂຍນະ ອ້າຍຕຸລໍລາວຈະຈ່າຍໃຫ້ເລີຍ ຈ່າຍໃຫ້ເລີຍເນາະ. ຢ່າມາອວດເຂົາ ເພິ່ນວ່າ ຖ້າເປັນຂອງເຈົ້ານີ້ ອ້າຍຕຸລໍຮັບຈ່າຍໃຫ້ເລີຍ. ອັນທີສອງ ອັນທີສອງ ພີ່ນ້ອງ ຖ້າວ່າເຮືອນກັບລົດບໍ່ແມ່ນຂອງທ້າວເທບໂຍແທ້ນະ ລາວຂໍໃຫ້ທ້າວເທບໂຍຫັ້ນເຊົາຊະ ແລ້ວກໍຫາຍຕົວອອກຈາກສື່ສັງຄົມອອນລາຍຊະເນາະ. ອັນນ່າ ເພາະວ່າຜ່ານມານີ້ທ້າວເທບໂຍນີ້ຂີ້ອວດເນາະ ຂີ້ອວດຕໍ່ອັນນ່າ ຊາວລາວນະ ວ່າໂຕມີຫຍັງ ມີຫຍັງຫຼາຍເນາະ ຢູ່ອາເມລິກ ຢູ່ອັນນ່າ ແຄນາດາ ຢູ່ຕ່າງປະເທດນະ. ບັດນີ້ອ້າຍຕຸລໍລາວທ້າເລີຍເນາະ ເບິ່ງຄລິບກັນພີ່ນ້ອງ. ເອົາລະ ທີນີ້ມາເວົ້າເພີ່ມເຕີມໜ້ອຍໜຶ່ງ. ອັນນີ້ນີ້ ກູຊິທ້າມຶງ ຖ້າມຶງມາສຳແດງໃຫ້ສັງຄົມວ່າ ເຮືອນນັ້ນແມ່ນເຮືອນມຶງ ລົດນັ້ນແມ່ນລົດມຶງ. ກູຊິຈ່າຍທັງໝົດທີ່ວ່າມຶງຊື້ເຮືອນກັບມຶງຊື້ລົດ. ອັນນີ້ແມ່ນກູທ້າແລ້ວນະ ກູຢາກໃຫ້ສັງຄົມໄດ້ເຫັນພວກເສລີຄວາຍ ພວກທີ່ວ່າຕໍ່ຕ້ານລັດຖະບານລາວ ພວກທີ່ໃສ່ຮ້າຍປ້າຍສີປະເທດລາວ ທີ່ເປັນປະເທດແຜ່ນດິນແມ່. ມຶງເຫັນຄົນທີ່ມາຕິດຕາມກູນີ້ ລ້ວນແລ້ວເຂົາຫັ້ນນະ ກູສາມາດຕວດສອບໄດ້ເລີຍວ່າເຂົາເປັນໃຜ ເຂົາເປັນຫຍັງ. ແຕ່ວ່າຄົນຂອງມຶງນີ້ ກູເວົ້າຊື່ໆໂລດ ບໍ່ຕ່າງຫຍັງກັບຄົນຂອງບັກກອກກີ້ ບັກດອນວິກ ກັບບັກສຸນທະລາ ບໍ່ຕ່າງຫຍັງ. ກູຊິເວົ້າໜ້ອຍໜຶ່ງໃຫ້ສັງຄົມ ຫຼືວ່າທຸກຄົນທີ່ມັນຕິດຕາມນີ້ນະວ່າ ບັກເທບໂຍນີ້ ມັນເປັນຄົນຂໍທານ ຂີ້ຕົວະ ຕົວະຍົວະຫຼອກລວງ ມັນເວົ້າໄດ້ແຕ່ປາກ ມັນບໍ່ຕ່າງຫຍັງກັບບັກສຸນທະລາ ບັກດອນວິກ ແລະ ບັກກອກກີ້. ນີ້ຄືຄວາມຈິງ. ພວກມຶງນີ້ນະ ຫຼືວ່າພວກອົງການຕໍ່ສູ້ສິດທິມະນຸດບໍ ຫຼືວ່າປົດປ່ອຍລາວບໍ ມາຫຍັງຕ່າງໆນີ້ນະ ແລ້ວສູຊິເອົາເສລີຄວາຍຂອງສູ ແລ້ວສູມາຕົວະຍົວະຫຼອກລວງພໍ່ແມ່ພີ່ນ້ອງວ່າ ອາເມລິການີ້ສະໜັບສະໜູນໃຫ້ສູ ອາເມລິການີ້ຊິເປີດໄຟຂຽວໃຫ້ສູ. ທຸກຢ່າງທີ່ສູເວົ້ານີ້ ລ້ວນແລ້ວບໍ່ເປັນຄວາມຈິງ. ກູຢູ່ອາເມລິກາດົນແລ້ວນະ ຜູ້ຫຼັກຜູ້ໃຫຍ່ຄົນເຮັດຫຍັງກູຮູ້. ມີຫຼາຍຄົນຄິດວ່າຕຸຫຼໍ່ເປັນຄົນແນວນີ້ ໜ້າຕາແນວນີ້ ຄືຊິບໍ່ຮູ້ຜູ້ຫຼັກຜູ້ໃຫຍ່. ກູຮູ້ຜູ້ຫຼັກຜູ້ໃຫຍ່ຫຼາຍກວ່າສູ. ກູມີຄວາມກວ້າງຂວາງຫຼາຍກວ່າສູ. ມື້ວານນີ້ຕຸຫຼໍ່ອອກຄລິບຕົວໜຶ່ງ ບັກໂພແມນທີ່ໃຊ້ກາທຸງຊ້າງສາມຫົວ ໂອ້ໂຫ ປານນ້ຳເປັນຕົວ ແຕ່ບໍ່ກ້າອອກໜ້າອອກຕາ. ນີ້ລະນິໄສສັນດານຂອງພວກນິຍົມລາຊະອານາຈັກລາວ ນິຍົມກາທຸງຊ້າງສາມຫົວ. ສູເຮັດຫຍັງບໍ່ໄດ້ນະ. ເອົາ ກັບຄືນມາໃສ່ຕົວນີ້ ບັກເທບໂຍ. ຖ້າມຶງໄປເອົາຂໍ້ມູນຕົ້ນຕໍແມ່ນໃຫ້ຜູ້ທີ່ຂາຍເຮືອນໃຫ້ມຶງຫັ້ນນະ ຫຼືວ່າເຮັດເອກະສານຂາຍເຮືອນໃຫ້ມຶງ ກັບເອກະສານຂາຍລົດໃຫ້ມຶງນະ ມາຢັ້ງຢືນວ່າລົດນັ້ນ 70 ກວ່າພັນແມ່ນຂອງມຶງ, ເຮືອນນັ້ນແມ່ນຂອງມຶງ ແລະ ສາມາດໂທຫາກູນະ ໂທລະສັບ 402 983 0399. ອັນນີ້ແມ່ນໂທລະສັບຂອງກູນະ ຊື່ກູຕາມກົດໝາຍ ແລະ ຢູ່ໃນໄອດີຂອງກູ ຂຽນ TOULOR ນະ ຕິດຕໍ່ກູ.